ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ເຊກອງ-ອຸດົມໄຊ ພົບປະແລກປ່ຽນວຽກງານຂະແໜງການພາຍໃນ. ກອງປະຊຸມພົບປະແລກປ່ຽນບົດຮຽນວຽກງານຂະແໜງພາຍໃນ ລະຫວ່າງພະແນກພາຍໃນແຂວງເຊກອງ ແລະ ພະແນກພາຍໃນແຂວງອຸດົມໄຊ ໄດ້ຈັດຂຶ້ນໃນວັນທີ 7 ເມສາ 2025 ທີ່ແຂວງເຊກອງ. ແຂວງເຊກອງນຳໂດຍທ່ານ ພັນສອນ ແສນສົ່ງເສີມ ຫົວໜ້າພະແນກພາຍໃນແຂວງ, ແຂວງອຸດົມໄຊນຳໂດຍທ່ານ ພົມມາ ວັນນະກຳ ກຳມະການພັກແຂວງ, ຫົວໜ້າພະແນກພາຍໃນແຂວງອຸດົມໄຊ ພ້ອມດ້ວຍຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການຂະແໜງພາຍໃນສອງແຂວງເຂົ້າຮ່ວມ. ໃນກອງປະຊຸມ, ຕາງໜ້າພະແນກພາຍໃນທັງສອງແຂວງໄດ້ຜັດປ່ຽນກັນຂຶ້ນລາຍງານສະພາບລວມ ແລະ ການຈັດຕັ້ງປະຕິບັດວຽກງານຂະແໜງພາຍໃນ ເພື່ອແລກປ່ຽນນຳກັນ. ທ່ານ ຊາຍສະໝອນ ພິທັກສິນ ຮອງຫົວໜ້າພະແນກພາຍໃນແຂວງເຊກອງ ໃຫ້ຮູ້ວ່າ ເຊກອງມີພະນັກງານໃນຂະແໜງພາຍໃນທັງໝົດ 79 ຄົນ, ຍິງ 21 ຄົນ. ໃນນີ້ຂັ້ນແຂວງມີ 33 ຄົນ, ຍິງ 11 ຄົນ, ໄດ້ເຄື່ອນໄຫວວຽກງານມີຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ ເປັນຕົ້ນ ວຽກຄຸ້ມຄອງລັດຖະກອນທົ່ວແຂວງ ມີລັດຖະກອນ 4,645 ຄົນ, ຍິງ 2,004 ຄົນ. ໃນນັ້ນພະນັກງານຂັ້ນແຂວງ 1,631 ຄົນ, ຍິງ 688 ຄົນ, ສຳເລັດການອອກບັດ ແລະ ມອບບັດລັດຖະກອນໄລຍະທີ 1 ຈຳນວນ 934 ຄົນ, ບັນຈຸລັດຖະກອນໃໝ່ສາຍຕັ້ງ ແລະ ສາຍຂວາງ ຕາມການແບ່ງປັນຕົວເລກຂອງກະຊວງພາຍໃນໃນປີ 2024 ມີທັງໝົດ 25 ຕົວເລກ, ຂັ້ນແຂວງ 7 ຕົວເລກ, ຂັ້ນເມືອງ 18 ຕົວເລກ. ປະຕິບັດວິໄນພະນັກງານລັດຖະກອນທີ່ກະທຳຜິດຕໍ່ກົດໝາຍລັດຖະກອນ ຈຳນວນ 17 ຄົນ, ຍິງ 1 ຄົນ, ຍົກຍ້າຍພາຍໃນ ແລະ ຕ່າງແຂວງ 15 ຄົນ, ຍິງ 4 ຄົນ. ວຽກງານຄຸ້ມຄອງເອກະສານແຂ່ງຂັນ ແລະ ຍ້ອງຍໍອັນພົ້ນເດັ່ນໃນປີ 2024 ນີ້, ແຂວງເຊກອງໄດ້ປະຕິບັດການຍ້ອງຍໍປະເພດຕ່າງໆ ໃນວັນສະເຫຼີມສະຫຼອງວັນສ້າງຕັ້ງແຂວງຄົບຮອບ 40 ປີ ໃຫ້ທຸກພາກສ່ວນໃນສັງຄົມທີ່ປະກອບສ່ວນພັດທະນາແຂວງເຊກອງ ຄື ປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ແຂວງເຊກອງໜຶ່ງໜ່ວຍ, ຫຼຽນໄຊພັດທະນາຊັ້ນສາມຜູ້ປະກອບການສີ່ໜ່ວຍ, ຫຼຽນກ້າພັດທະນາເຈັດໜ່ວຍ, ໃບຍ້ອງຍໍຂັ້ນແຂວງໃຫ້ກົມກອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ບໍລິສັດ, ຜູ້ປະກອບການ 4,680 ໃບ, ໃບຊົມເຊີຍຂັ້ນແຂວງ 3,290 ໃບ, ໃບກຽດຕິຄຸນ 15 ໃບ. ວຽກງານຄຸ້ມຄອງພົນລະເມືອງ, ຊົນເຜົ່າ ແລະ ສາສະໜາ ໄດ້ເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງພົນລະເມືອງເອເລັກໂຕນິກຢູ່ 15 ບ້ານຂອງເມືອງລະມາມ, ຈົດທະບຽນຢັ້ງຢືນການເກີດໄດ້ 4,817 ຄົນ, ຈົດທະບຽນການແຕ່ງດອງໃຫ້ພົນລະເມືອງລາວດ້ວຍກັນ 26 ຄູ່, ພົນລະເມືອງລາວກັບຄົນຕ່າງປະເທດໜຶ່ງຄູ່, ຈົດທະບຽນການຢ່າຮ້າງດ້ວຍຄວາມສະໝັກໃຈ 19 ຄູ່, ປ່ຽນຊື່ 16 ຄົນ, ຍິງແປດຄົນ, ປ່ຽນນາມສະກຸນ 12 ຄົນ, ຍິງຫ້າຄົນ, ຈົດທະບຽນຢັ້ງຢືນເສຍຊີວິດ 119 ຄົນ, ຍິງ 72 ຄົນ. ຈາກນັ້ນທີ່ປະຊຸມໄດ້ມີການປະກອບຄຳຄິດຄຳເຫັນ ເພື່ອເປັນການແລກປ່ຽນຖອດຖອນບົດຮຽນ ເພື່ອແນໃສ່ເຮັດໃຫ້ວຽກງານຂະແໜງການພາຍໃນສອງແຂວງເຊກອງ-ອຸດົມໄຊ ໃຫ້ມີບາດກ້າວໃໝ່ ແລະ ມີການພັດທະນາໄປໃນທ່າດີຂຶ້ນ, ທັງຮັບປະກັນການປະຕິບັດວຽກງານມີປະສິດທິຜົນສູງຂຶ້ນກວ່າເກົ່າ.